ທຳລາຍປ່າ. ຂ້ອຍຂໍຕອບແທນຄົນເຮັດໃຫ້ທຸກຄົນ. ທ່ານເອີຍ ເນາະ ເຈົ້າຮູ້ບໍ່ ການເຮັດໄຮ່ມັນທຸກທໍລະມານສ່ຳໃດ? ຫຼັງສູ່ຟ້າ ໜ້າສູ່ດິນ ຝົນຕົກເອົາຜ້າຢາງຕູມໃສ່ເນາະ. ເປັນຫຍັງເຂົາຈຶ່ງເຮັດ? ຄັນບໍ່ເຮັດເຂົາບໍ່ຢູ່ລອດ. ດີແລ້ວ ເຂົາມີອາຊີບສຸດຈະລິດ ແມ່ນຢູ່ ຕັດໄມ້ທຳລາຍປ່າ ຂ້ອຍກໍຮູ້ເນາະ. ຂ້ອຍເຄີຍຜ່ານຈຸດນີ້ມາໝົດແລ້ວ. ແຕ່ກີ້ຕອນຂ້ອຍຍັງນ້ອຍ ຄັນບໍ່ເຮັດໄຮ່ກິນເຂົ້ານະເນາະ ແຕ່ວ່າເຂົາເຮັດຊາວໄຮ່ຊາວນາ ທີນີ້ເຂົາບໍ່ຍອມແບມືຂໍທານ. ມີໃຜຢາກເຮັດດອກ ຖາມເບິ່ງ ຄົນທົ່ວໂລກໃຜແລຢາກເຮັດໄຮ່ປູກເຂົ້າ ຖາມເບິ່ງ. ແຕ່ວ່າບໍ່ເຮັດຕາຍເນາະ ຄວາມເອົາຕົວລອດ. ຄັນຊິວ່າໄປວ່າພວກຕັດໄມ້ເຍີພຸ້ນເນາະ ຕັດໄມ້ທຳລາຍປ່າ ຂ້ອຍກໍບໍ່ມັກແບບນີ້ຄືກັນ. ແຕ່ວ່າມັນຈຳເປັນ ຂ້ອຍເຄີຍຜ່ານແບບນີ້ມາ ຂ້ອຍຮູ້. ຄັນບໍ່ເຮັດໄຮ່ປູກເຂົ້າກິນເຂົ້ານີ້ຕາຍ ຢູ່ບໍ່ລອດ. ສະນັ້ນເນາະ ເຈົ້າວ່າຕັດໄມ້ທຳລາຍປ່າ ຂ້ອຍວ່າບໍ່ຜິດເນາະ ເຈົ້າເວົ້າກໍຖືກ ແຕ່ເຈົ້າມີແນວທາງຫຼືມາຊ່ວຍເຂົາເຈົ້າບໍ່? ມີບໍ່? ເຈົ້າມີຫາວິທີທາງຫຼືມາຊ່ວຍເຂົາເຈົ້າບໍ່? ເຈົ້າເປັນຄົນລວຍ ເຈົ້າຢູ່ໃນເມືອງ ເຈົ້າບໍ່ຮູ້ດອກຄວາມທຸກຂອງປະຊາຊົນເປັນແນວໃດ. ເຈົ້າມີບໍ່? ເຈົ້າມີປັນຍາມາຊ່ວຍເຂົາເຈົ້າບໍ່? ເມື່ອເຂົາເຈົ້າຖາງປ່າເຮັດໄຮ່ ເອົາອາຊີບອື່ນມາໃຫ້ເຂົາ ເຈົ້າມີບໍ່? ເຈົ້າມີປັນຍາບໍ່? ກ່ອນຊິເວົ້າ ເຈົ້າຕ້ອງມີປັນຍາມາຊ່ວຍເຂົາກ່ອນ ມາຊ່ວຍຄວາມທຸກຍາກປະຊາຊົນກ່ອນ ເຈົ້າຈຶ່ງເວົ້າເນາະ. ຂ້ອຍຜ່ານມາໝົດ ຂ້ອຍຮູ້ ຫຼັງສູ່ຟ້າໜ້າສູ່ດິນ ທຸກທໍລະມານສ່ຳໃດເຮັດໄຮ່ປູກເຂົ້າ ບໍ່ມີໃຜຢາກເຮັດດອກ ແຕ່ກໍຈຳເປັນເນາະ. ອັນນີ້ຂ້ອຍເວົ້າ ຂ້ອຍມີອາລົມ ເພາະວ່າຂ້ອຍເຄີຍຜ່ານມາເນາະ. ຂ້ອຍເປັນຜູ້ໜຶ່ງທີ່ຢາກຮັກສາທຳມະຊາດ ແຕ່ກໍຈົນຫົນທາງພີ່ນ້ອງ. ແຕ່ວ່າຕອນນີ້ຂ້ອຍບໍ່ໄດ້ເຮັດດອກ ບໍ່ໄດ້ເຮັດໄຮ່ຮອດ ຊິຮອດ 10 ປີນີ້ແລ້ວເນາະ. ແຕ່ວ່າເຈົ້າມີປັນຍາ ເຈົ້າກໍມາຊ່ວຍແນະນຳ ເອົາເລື່ອງມາແນະນຳເຂົາເຈົ້າ. ປະຊາຊົນລາວທົ່ວປະເທດນີ້ ບໍ່ມີໃຜຢາກເຮັດໄຮ່ປູກເຂົ້າ ເຊື່ອຂ້ອຍໂລດ ມັນລຳບາກ.